ທີສອງຂອງການໃຊ້ເງິນ 500 ບາດໃນ 5 ມື້. ມື້ວານນີ້ເຮົາໃຊ້ໝົດໄປ 125 ບາດ, ມື້ນີ້ກໍເຫຼືອຢູ່ທີ່ 375 ບາດ ອີກ 4 ມື້. ເປີດຄລິບມາເຮົາກໍຄືມານັ່ງຖ້າລົດຢູ່ໜ້າຊອຍແລ້ວເນາະ, ຄ່າລົດກໍແມ່ນ 10 ບາດ, ແຕ່ວ່າມື້ເຊົ້ານີ້ກໍຄືບໍ່ໄດ້ກິນເຂົ້າເດີ ເພາະວ່າກິນນ້ຳຫວານເຂົ້າໂພດໄປແລ້ວ. ຕັດຄລິບມາຕອນທ່ຽງກໍຄືຊິມາຊື້ແນວກິນເນາະ, ຊື້ເປັນແກງໜໍ່ໄມ້ເດີ ຖົງລະ 20 ບາດ ແລ້ວກໍເຂົ້າໜຽວອີກ 10 ບາດ ກໍໝົດໄປຢູ່ທີ່ 30 ບາດ. 20 ບາດນີ້ບໍ່ແມ່ນວ່າຊິໄດ້ໜ້ອຍໆເດີ ຊຸມເຈົ້າໄດ້ໝາກຫຼາຍໆໜຶ່ງ. ລົດຊາດກໍຄືແຊບອີ່ຫຼີ. ຕັດຄລິບມາຕອນນີ້ກໍຄືເປັນຕອນແລງແລ້ວ, ຕອນແລງກໍຄືບໍ່ໄດ້ໃຊ້ຈ່າຍອີ່ຫຍັງເນາະ, ໃຫ້ແຕ່ຄ່າລົດເປັນ 10 ບາດ ແລ້ວກໍມາຊີມແມງຈີຣີດຢູ່ຫ້ອງເອື້ອຍຂາວ ເພາະວ່າມື້ແລງນີ້ກໍຄືຊິໄປວັນເກີດມຸດ. ແລ້ວກໍກ່ອນໄປກໍເລີຍພາກັນມາຊື້ຂະໜົມຢູ່ຈູມິນິມາດ, ກໍບໍ່ຮູ້ວ່າຊິຊື້ຂະໜົມອີ່ຫຍັງ ຊຸມເຈົ້າ. ອັນນີ້ກໍຄືພາກັນຖຽງກັນກັບເອື້ອຍວ່າຊິເອົາຂະໜົມອີ່ຫຍັງດີສຸດ, ແລ້ວກໍຄືໄດ້ສ່ຳນີ້ເນາະ, ກໍໝົດໄປຢູ່ທີ່ 75 ບາດ. ມາບໍ່ທັນເຂົາເຈົ້າເປົ່າເຄ້ກຊ້ຳເນາະ, ແຕ່ກໍບໍ່ເປັນຫຍັງ ເຮົາມາກິນຢ່າງດຽວກໍພໍ. ມື້ນີ້ກໍຊິແບບວ່າເປັນຄົນເກເລແດ່ຫັ້ນນາ. ອັນນີ້ກໍຄືພາກັນກິນຊີ້ນດາດເດີຊຸມເຈົ້າ, ທີ່ຈິງຂ້ອຍກໍເຮັດຊ່ອຍເຂົາເຈົ້າຢູ່. ວ່າແຕ່ຄົນສອງຄົນເສື້ອສີແດງນັ້ນ ຄືມາຈາກທາງໃດເນາະ ຮູ້ຈັກກັນຢູ່ບໍ່? ອັນນີ້ກໍຄືເວົ້າຫຍອກກັນຫຼິ້ນເດີ.